ຍັງເຫຼືອອີກ 2 ວັນ ລວບລວມເງິນມາໄລ ຈະທັນເຫດການບໍ່? ເອົາໄປຈ້າງຄູພາສາອັງກິດ ຕອນນີ້ທະລຸ 25,000 ກວ່າຄະແນນ ຍັງອີກບໍ່ຮອດ 1,000 ຄະແນນເທົ່ານັ້ນ ທ່ານຜູ້ຊົມ FC ແຟນຄລັບ. ສະບາຍດີ FC ທຸກໆທ່ານກໍແລ້ວກັນ ມາພົບມາພໍ້ກັນອີກຄລິບໜຶ່ງແລ້ວ. ມື້ນີ້ກໍຖືວ່າເປັນມື້ຄ່ອນຂ້າງວ່າມື້ດີ ດີອີກຢ່າງໜຶ່ງໃດ໋ ຝົນຕົກ ຟ້າຮ້ອງ ເບິດເຊົ້າ ເຫັນບໍ່? ມືດ ບໍ່ໄດ້ເຫັນແສງແດດຈັກໜ້ອຍເດ້ທຸກຄົນ ຊ່ອຍຄົນເຫັນບໍ່ນີ້? ບໍ່ມີແສງແດດເລີຍ ເຫັນບໍ່? ນ້ຳຝົນ ນ້ຳຝົນອັ່ງຢູ່ຫັ້ນເນາະ ນ້ຳຝົນອັ່ງຢູ່ຫັ້ນເລີຍ. ຄືຕັ້ງແຕ່ຕອນ 6 ໂມງເຊົ້າ 7 ໂມງເຊົ້າ ຈົນຮອດປັດຈຸບັນນີ້ ກະຄືບໍ່ມີແດດເລີຍທຸກຄົນເອີຍ. ບໍ່ມີແດດໃຫ້ເຫັນເລີຍ. ສຳລັບຄົນທີ່ໄປເຮັດໄຮ່ເຮັດນາ ກະຄັນມັນບໍ່ມີແດດນີ້ກະຊິໂຊກດີໄປ ມັນບໍ່ຮ້ອນ. ແຕ່ວ່າມັນຄວາມໂຊກຮ້າຍ ມັນກະມາກັບຝົນຕົກນັ້ນຕິລະ. ຝົນຕົກ ບຶດໜຶ່ງຕົກ ບຶດໜຶ່ງເຊົາ ບຶດໜຶ່ງເຊົາ ບຶດໜຶ່ງຕົກ ຮາດໄປແລ້ວກະຮາດເຂົ້າມາ ທ່ານຜູ້ຊົມເອີຍເນາະ. ສຳລັບເຮົາແທ້ດີ ມັນບໍ່ຮ້ອນເດ້. ມາເຂົ້າສູ່ຫົວຂໍ້ຫຼັກຂອງພວກເຮົາດີກວ່າ ທຸກຄົນບໍ່ຄິດບໍ່ຝັນວ່າຄວາມຮ່ວມໄມ້ຮ່ວມມື ເຮັດເພື່ອສັງຄົມ ເຮັດເພື່ອສ່ວນລວມຂອງພໍ່ໆແມ່ໆ FC ບ້ານສີວິໄລ ຈະບັນລຸເປົ້າໝາຍຂະໜາດນີ້. ອັນນີ້ເຈເບົາລາວຂໍເອີ້ນໃຊ້ຄຳວ່າບັນລຸເປົ້າໝາຍ. ຍັງເຫຼືອປະມານ 900 ຄະແນນ. ຂ້ອຍຄິດວ່າ 900 ຄະແນນນີ້ນະ ເຂດໝາຍມັນທີ່ຈະສົ່ງໃຫ້ໂຮງຮຽນກໍຄືວັນທີ 22 ມື້ນີ້ວັນທີ 20 ວັນທີ 20 ມີຄົນເຂົ້າຮ່ວມໂຄງການນີ້ນະເນາະ ມີຄົນເຂົ້າຮ່ວມໂຄງການ 84 ຄົນໄປແລ້ວ. ຄັນຊິໃຫ້ເຈເບົາລາວອ່ານຕັ້ງແຕ່ທຳອິດຜູ້ໜຶ່ງຮອດຜູ້ທີ 84 ນີ້ກໍຄົງເປັນໄປບໍ່ໄດ້ເນາະ ແລະກໍນ້ອຍສຸດກໍຄື 100 ຄະແນນ ສູງສຸດກໍຄື 1,000 ຄະແນນ ທຸກຄົນເອີຍ. ສ່ວນໃຫຍ່ຈະຢູ່ 100 200 300 ໂອ້ ມັນມີ 99 ຄະແນນກໍມີເດ້. ນ້ອຍສຸດຄື 99 ຄະແນນ ສູງສຸດຄື 1,000 ຄະແນນ ທຸກຄົນເອີຍ. ແລ້ວກະເກັບຈິງ ລວບລວມຈິງ ມອບໃຫ້ກັບໂຮງຮຽນຈິງ ມີເອກະສານພ້ອມກັບລາຍເຊັນເລີຍ ທ່ານຜູ້ຊົມ. ດຽວເຈເບົາລາວຊິໄປອ່ານ ພະຍາຍາມອ່ານກໍແລ້ວກັນເດີ. ໂຮງຮຽນບ້ານເກີ້ງສາມັກຄີ ສາມັກຄີຄຸລຸລາດ ວ່າຊັ້ນເດ ຕຳບົນເກີ້ງ ອຳເພີເມືອງ ຈັງຫວັດມະຫາສາລະຄາມ ວ່າຊັ້ນເດ. ເລື່ອງຂໍເຊີນຮ່ວມກິດຈະກຳ ແລະຫຍັງນີ້ ແລະ ຮ່ວມຕ້ອນຮັບຄະນະຜູ້ໃຈບຸນທອດຜ້າປ່າສາມັກຄີ ຜ້າປ່າມາໄລອອນລາຍ ເພື່ອລະດົມທຶນຈ້າງຄູພາສາອັງກິດຮຽນ ວ່າຊັ້ນ ຜູ້ປົກຄອງນັກຮຽນໂຮງຮຽນບ້ານເກີ້ງສາມັກຄີທຸກທ່ານ ວ່າຊັ້ນເດ. ເນື່ອງດ້ວຍໂຮງຮຽນບ້ານເກີ້ງກຳລັງປະສົບບັນຫາພາວະຂາດແຄນ ໂອ້ ອັດຕາກຳລັງຄູຜູ້ສອນໃນລາຍວິຊາພາສາອັງກິດ ເຊິ່ງເປັນວິຊາຫຼັກທີ່ສຳຄັນຕໍ່ການພັດທະນາສັກກະຍະພາບຂອງນັກຮຽນ. ໃນການນີ້ຄະນະຜູ້ໃຈບຸນຈາກບ້ານສີວິໄລໄດ້ເລັງເຫັນເຖິງຄວາມສຳຄັນ ແລະ ຈິດສັດທາອັນເປັນກຸສົນ ຍິນດີເດີນທາງມາຢ້ຽມເຢືອນໂຮງຮຽນ ແລະ ຮ່ວມເປັນເຈົ້າພາບທອດຜ້າປ່າສາມັກຄີ. ປາດໂທ້ ຜ້າປ່າມາໄລອອນລາຍນັ້ນລະ ເພື່ອລະດົມທຶນງົບປະມານໃນການຈັດຈ້າງຄູຜູ້ສອນວິຊາພາສາອັງກິດໃຫ້ແກ່ໂຮງຮຽນ ໃນອັດຕາເທີມລະ 2,600 ຄະແນນ ເພື່ອໃຫ້ການດຳເນີນງານຈັດກິດຈະກຳຕ້ອນຮັບເປັນໄປດ້ວຍຄວາມຮຽບຮ້ອຍ ແລະ ເປີດໂອກາດໃຫ້ທຸກພາກສ່ວນໄດ້ຮ່ວມໃຈພັດທະນາການສຶກສາຂອງລູກຫຼານ. ໂຮງຮຽນຈຶ່ງຂໍເຊີນຄະນະກຳມະການສະຖານສຶກສາ, ແລະ ຜູ້ປົກຄອງນັກຮຽນທຸກທ່ານເຂົ້າຮ່ວມກິດຈະກຳ ແລະ ຮ່ວມຕ້ອນຮັບຄະນະຜູ້ໃຈບຸນ. ວັນສຸກ 22 ພຶດສະພາຄົມ 2569 ເລີ່ມກິດຈະກຳເວລາຈັກໂມງວະນີ້? ໜ້າຈະແມ່ນຕອນບ່າຍ ຕອນບ່າຍລົງໄປເນາະ ເປັນຕົ້ນໄປ ໂຮງຮຽນບ້ານເກີ້ງ. ໂອ້ ທ່ານຜູ້ຊົມ ນີ້ເຊັນພ້ອມ ຂໍສະແດງຄວາມນັບຖືວ່າຊັ້ນເດ ຕຶກໆໆ ຜູ້ອຳນວຍການໂຮງຮຽນວ່າຊັ້ນ. ປາດ ທ່ານຜູ້ຊົມ ຖືວ່າສຸດຍອດ ສຸດຍອດຫຼາຍເນາະ. ເຖິງແມ່ນວ່າມາໄລຍັງບໍ່ທັນທະລຸເປົ້າ ຍັງຂາດອີກປະມານ 900 ຄະແນນ ແຕ່ຂ້ອຍເຊື່ອວ່າທາງໂຮງຮຽນນີ້ເຂົາເຈົ້າກະຈັດມື້ໃຫ້ມອບແລ້ວ ແຕ່ວ່າຍັງອີກສອງມື້ ຂ້ອຍຄິດວ່າ ສ່ຳ 900 ຄະແນນນີ້ ໂອ້ຍ ຈິບໆ ຂ້ອຍຄິດວ່າບ້ານສີວິໄລເຮັດໄດ້ ເຜີໆ ມື້ແລງນີ້ນະ ອາດຈະທະລຸເປົ້າໄປແລ້ວ. ເປົ້າໝາຍຄື 26,000 ຄະແນນ ດຽວນີ້ໄດ້ແລ້ວ 25,100 ກວ່າຄະແນນ ອີກ 900 ຄະແນນເທົ່ານັ້ນ ທ່ານຜູ້ຊົມເອີຍ. ຕ້ອງຂໍສະແດງຄວາມຍິນດີ ຄືທີມງານບ້ານສີວິໄລ ບໍ່ວ່າຈະເປັນ FC ແຟນຄລັບທິດາລາວ FC ແຟນຄລັບຂອງພໍ່ພູສີວິໄລ ລ້ວນແລ້ວແຕ່ເປັນຜູ້ທີ່ມີຈິດໃຈໃສສັດທາ, ລ້ວນແລ້ວແຕ່ເປັນຜູ້ທີ່ເສຍສະຫຼະ, ເປັນຜູ້ປິດທອງຫຼັງພະ, ເປັນຜູ້ທີ່ເຮັດເພື່ອສ່ວນລວມຫຼາຍກວ່າສ່ວນຕົນ. ແລ້ວຄົນສ່ວນໃຫຍ່ທີ່ໂອນມາໄລມາສົມທົບ ບໍ່ໄດ້ແມ່ນຄົນຢູ່ແຖວບ້ານເກີ້ງ, ບໍ່ໄດ້ແມ່ນຄົນຈັງຫວັດມະຫາສາລະຄາມ, ແຕ່ທຸກຄົນກະເຮັດເພື່ອຊຸມຊົນ, ເຮັດເພື່ອສ່ວນລວມເນາະທ່ານຜູ້ຊົມ. ຢ່າລືມວ່າເດັກນ້ອຍຄືອະນາຄົດຂອງຊາດ, ຄືກະດູກສັນຫຼັງຂອງຊາດ. ບໍ່ວ່າຈະເປັນເດັກນ້ອຍບ້ານເຮົາ, ບ້ານເພິ່ນ, ຈັງຫວັດອື່ນ, ເຮົາໄດ້ຊ່ວຍເຫຼືອ, ມັນກະສ່ຳໄດ້ຊ່ວຍຊາດທ່ານຜູ້ຊົມ. ແລະທີ່ສຳຄັນກະມີສິນລະປິນເນາະ ທີ່ພໍ່ໆແມ່ໆຄອຍຕິດຕາມ, ທີ່ພໍ່ໆແມ່ໆຄອຍສະໜັບສະໜູນຊັບພອດຢູ່ຫັ້ນ, ນັ້ນກະຄືນ້ອງທິດາລາວ. ຊ່ວຍເຫຼືອໂຮງຮຽນກະສ່ຳຊ່ວຍເຫຼືອທິດາລາວ. ຂ້ອຍເຊື່ອວ່າທັງ 84 ທ່ານນີ້ກະຄົງຈະຮູ້ຈັກທິດາລາວໝົດສູ່ຜູ້ສູ່ຄົນດອກຫວາທ່ານຜູ້ຊົມເນາະ. ອັນນີ້ຄືຂ່າວດີ ແລ້ວກະແຈ້ງຂ່າວໃໝ່ກິດຈະກຳ ທາງໂຮງຮຽນພ້ອມໃຫ້ໄປມອບ, ຮອດບໍ່ຮອດ, ຍອດທະລຸບໍ່ທະລຸ ກະໃຫ້ໄປມອບວັນທີ 22 ຈະມາເຖິງນີ້. ຈັບຕາເບິ່ງ ຈັບຕາມອງ ໃນກິດຈະກຳມື້ນັ້ນ ທິດາລາວ ຫຼືວ່າບ້ານສີວິໄລ ຈະມີການສະດົງສະແດງລາຍການອີ່ຫຍັງ, ຈະມີຈັດຄອນເສີດ ມິນິຄອນເສີດຫຼືບໍ່, ກະໃຫ້ທຸກຄົນຕັ້ງຕາລໍເອົາໄວ້. ໂດຍສະເພາະຕ້ອງກົດໄລ ກົດແຊ ກົດຕິດຕາມຊ່ອງເຈເວົ້າລາວເອົາໄວ້, ຈະໄປຕິດຕາມທຸກຝີກ້າວກະແລ້ວກັນ. ສຳລັບຄລິບນີ້ໜ້າຈະຝາກຝັງເອົາໄວ້ສ່ຳນີ້. ໃຜມີຄຳຄິດຄຳເຫັນ ຢາກສົ່ງຂ່າວສົ່ງຄາວ ຢາກປະກອບຄຳຄິດຄຳເຫັນ ກໍປະກອບມາໄດ້ທາງໃຕ້ຄອມເມັນ. ຂໍປົບມືຊົມເຊີຍທຸກໆຄົນ.